ປາແດກພີ່ນ້ອງ ເພີ່ມຄວາມຫອມນະຄັບ ຫອມ ຫອມ ເອີຍ ທີເດັດ ວ້າວ ເຂົາເອີ້ນຫຍັງເກາະ ວ້າວ ຕົ້ມເນາະ. ແຈ່ວປາແດກເນາະ ອັນນີ້ຄືປາແດກ. ໃສ່ບີ ຂົມອຳລຳ ແຈ່ວປາແດກໃສ່ບີເດີ. ໂອ້ໂຫ ຂົມໂພດລະ. ລືມຂໍອັນນີ້ເຂົາເນາະ. ອຸ້ຍ ເກືອບ ຂໍເພຍໆ ໂອ້ຍ ຕົ້ມນ້ຳຫຼາຍກວ່າບໍ່ນີ້ເນາະ ແຂງເນາະ ຄືເຮົາລວກເນາະ. ມາທຸກຄົນ ສະບາຍດີ ເຈົ້າສະບາຍດີບໍ່? ຂ້ອຍສະບາຍດີຢູ່. ກິນເຂົ້າງ່າຍເນາະພີ່ນ້ອງ ຕອນນີ້ປະມານ 6 ໂມງເກືອບເຄິ່ງເນາະ 6 ໂມງ 20 ນາທີ 20 ນາທີເປ້ເລີຍ. ເຂົ້າງ່າຍເນາະ ຄົນອື່ນເຂົາກິນເຂົ້າແລງແລ້ວ ອັນນີ້ກິນເຂົ້າງ່າຍ. ຕົ້ມເນາະ ລວກແຄນາ ຜັກກັບນີ້ເນາະ ແຕງ ມະເຂືອ ເອົາມາຫຼາຍກິນບໍ່ໝົດເນາະ ຜັກກັບນີ້ ເອົາສ່ຳນີ້ລະ. ແຈ່ວດີເດີ ແຈ່ວດີໃສ່ປາແດກ. ແຊບ ມັນຈະອອກຂົມໆ ແລ້ວກໍຫອມປາແດກ ສຸດຍອດ. ຄືວ່າ ເຫັນໄໝ ເລີກງານມາກິນເຂົ້າແລ້ວກໍນອນເນາະ ນອນເບິ່ງໜັງ ຫຼິ້ນເກມ. ມັນຕົ້ມນານນະ ມັນອອກແຂງໆ ປົກກະຕິລວກປະມານນັ້ນນີ້ ເພາະມັນແຊບ. ຄືເຮົາ ຫິວເຂົ້າແຮງພີ່ນ້ອງ ຫິວ. ແປ້ງອອກປ່ຽວໆ ນະ. ປາແດກກໍໄດ້ ປາດປະສູດເນາະ ຄຳໃຫຍ່ໆ ແຈ່ວປາແດກເນາະ ແຈ່ວປາແດກໃສ່ບີພີ່ນ້ອງ ໂອ້ ແຊບ ຫອມ ແຊບແຮງ ແຊບອີ່ຫຼີ. ຕຳນານແລ້ວມັນໜຽວ ລວກ ຕຳນານຕ້ອງລວກນະພີ່ນ້ອງ. ໃຜຊິມາກິນສຸກກິນຫຍັງກໍແລ້ວແຕ່ ບໍ່ແນະນຳ ມັນໜຽວ ຕົ້ມນານບໍ່ແຊບ. ທຳມະດາເຮົາຕ້ອງລວກ ແຕ່ກໍແຊບຄືເກົ່າ ມັນຈະບໍ່ຄືກັນ. ຂອງສົດຄືຂອງສົດເນາະ ສົດມັນແຊບຢູ່ແລ້ວ. ຕົ້ມເຄື່ອງໃນ ເຫັນໄໝ? ແຊບແຮງ ແຊບ. ຫົວອ່ອນກອບ ກອບກຸບ. ໂອເຄເນາະທຸກຄົນ ຖ່າຍຫຼາຍຍາວເນາະ.